ສະບາຍດີ FC ຂອງກຸດລັກທຸກໆຄົນເນາະ ສະບາຍດີ. ມື້ນີ້ວັນສຸກ ວັນເສົານ້ອຍ ເຮົາກໍເລີກການ ມາໄລຟໜ້ອຍໜຶ່ງກ່ອນຈະກັບບ້ານ. ພໍດີປະຊາສຳພັນເນາະ ປະຊາສຳພັນເລີຍຊະ. ຕົວນີ້ນີ້ແມ່ນເບີໂທສາຍດ່ວນ ເບີໂທສາຍດ່ວນຂອງສຳນັກງານ ຂອງຄະນະກຳມະການຄຸ້ມຄອງຫຼັກຊັບ ຫຼືວ່າ ຄຄສ ເນາະ ເຫັນບໍ່? ເລກ 1602 1602 ເດີ. ໝາຍຄວາມວ່າຫຍັງ? ພົບເຫັນພຶດຕິກຳທີ່ວ່າຊັກຊວນໃຫ້ຮ່ວມລົງທຶນເນາະ ປຶກສາເພິ່ນໄດ້ ເບີສາຍດ່ວນນີ້ໂທຟຣີເນາະ. ຄວາມໝາຍກໍຄືວ່າ ຖ້າໃຜບໍ່ຈື່ນີ້ນະ ໃຫ້ຈື່ວ່າ 16 ເດືອນ 2 ເນາະ ວາເລັນທາຍໄປອີກ 2 ມື້. ເພາະວ່າບ້ານເຮົານີ້ມີການຂີ້ຕົວະຂີ້ຕົ້ມກັນເກີດຂຶ້ນເນາະ ວ່າ ໂອ້ ມາລະດົມທຶນນຳຂ້ອຍແມ້ ຊິໃຫ້ຜົນຕອບແທນສູງຈັ່ງຊັ້ນຈັ່ງຊີ້ນະ ໂດຍໃນຮູບແບບທີ່ວ່າບໍ່ຖືກກົດໝາຍເນາະ. ຖ້າວ່າເຮົາເປັນປະຊາຊົນທົ່ວໄປ ຫຼືວ່າຄົນທີ່ບໍ່ຮູ້ເລື່ອງຮູ້ລາວໃນສາຍນີ້ນະ ໃຫ້ໂທສອບຖາມເພິ່ນກ່ອນ. ເບີໂທແມ່ນ 1602 ເນາະ ໝາຍຄວາມວ່າຈື່ວ່າວາເລັນທາຍອີກ 2 ມື້ເນາະ 14 ເດືອນ 2 ບວກໄປອີກ 2 ມື້ເປັນ 16/02. ແລ້ວໃຫ້ເຮົາໂທໄປແຈ້ງ ໄປສອບຖາມເພິ່ນໂລດວ່າ ເປັນຫຍັງຈັ່ງຊີ້ ບໍລິສັດນີ້ເຂົາມາເວົ້າຈັ່ງຊີ້ ລະດົມທຶນແບບນີ້ຖືກບໍ່? ໄດ້ຮັບອະນຸຍາດຈາກ ຄຄສ ແລ້ວບໍ່ເນາະ? ເພາະວ່າເຮົາຊິເອົາເງິນໄປລົງທຶນກັບເຂົາຫັ້ນນະ ເຂົາມາຕົວະເຮົາກໍມີເນາະ. ບາງເທື່ອວ່າ ໂອ້ ໃຫ້ຜົນຕອບແທນສູງຈັ່ງຊັ້ນຈັ່ງຊີ້ ແລ້ວຈະໄປເຊື່ອເຂົາໂລເລເນາະ ຕ້ອງໄດ້ສອບຖາມກ່ອນ. ເບີໂທຕົວນີ້ໂທຟຣີເນາະ ຍົກຫູໂທລະສັບໂທໂລດວ່າ ບໍລິສັດ A ນີ້ມາລະດົມທຶນຖືກຕ້ອງບໍ່ ຫຼືວ່າຂີ້ຕົວະບໍ່ ເປັນທຸລະກິດຕ່ອງໂສ້ບໍ່ ຈັ່ງຊີ້ ໂທໄປຖາມເພິ່ນເນາະ. ກົດໄລ ກົດແຊ ກົດລັວໆ. ອັນນີ້ແມ່ນປະຊາສຳພັນໃຫ້ເພິ່ນເນາະ ຕາມນີ້ເລີຍເນາະ. ໄດ້ຮັບມາສົດໆຮ້ອນໆ ຫ້ອງການເຮົາກໍເອົາໃຫ້. ອັນນີ້ແມ່ນວຽກທີໜຶ່ງ. ວຽກທີສອງຂອງເຮົາອັນນີ້ ສຸດທ້າຍຈະໄດ້ກໍແມ່ນວັນສຸກແຫຼະເນາະ. ເອົາແຈ້ງການໜ້ອຍໜຶ່ງ ມີເລື່ອງກ່ຽວກັບວ່າຂ່າວ ມີຂ່າວ ມີຂ່າວ ມີຂ່າວມາເນາະ ກ່ຽວກັບ First Day First Trading Day ຂອງບໍລິສັດມະຫາທຶນເຊົ່າສິນເຊື່ອມະຫາຊົນ. ຕົວນີ້ແມ່ນປະຊາສຳພັນຊ່ວຍເລີຍເນາະ. ບໍລິສັດນີ້ຈະເປັນບໍລິສັດແຫ່ງທີແປດ ແຫ່ງທີແປດຂອງຕະຫຼາດທຶນບ້ານເຮົາ ທີ່ຈະເຂົ້າຈົດທະບຽນໃນຕະຫຼາດຫຼັກຊັບ ວັນທີ 18 ກັນຍາ 2018 ນີ້ເນາະ. ຜູ້ໃດທີ່ວ່າເມື່ອກີ້ໄດ້ຮັບການຈອງຊື້ຫຸ້ນ ໄດ້ມາຈອງຊື້ນຳເຂົາແລ້ວ ນຳແຕ່ລະບໍລິສັດຫຼັກຊັບແລ້ວ ທີ່ວ່າຈອງຊື້ບໍລິສັດມະຫາທຶນເຊົ່າສິນເຊື່ອມະຫາຊົນນີ້ ມື້ວັນທີ 18 ກັນຍາ ເວລາ 9 ໂມງເຖິງ 11 ໂມງ 15 ເນາະ ມາໄດ້ທີ່ຕຶກຕະຫຼາດຫຼັກຊັບຊັ້ນ 3 ເພິ່ນຈະມີການຈັດງານ First Day Trade First Trading Day ຢູ່ຕຶກຕະຫຼາດຫຼັກຊັບຊັ້ນ 3 ມາເບິ່ງງານໄດ້ເນາະ ມາເບິ່ງວ່າໂຕເອງຊື້ຫຸ້ນໄປແລ້ວ ໄດ້ຫຸ້ນໂຕເອງສາມາດຊື້ຂາຍໄດ້ເລີຍໄດ໋ ມື້ນີ້ນະ ວັນທີ 18 ເນາະ ມື້ຊື້ຂາຍທຳອິດ ເປັນມື້ສຳຄັນຂອງບໍລິສັດແຫຼະເນາະ. ຊຶ່ງວ່າບໍລິສັດຫຼັກຊັບລາວຈີນເຮົາກໍເປັນຕົວແທນຈຳໜ່າຍໃນການຂາຍມາເນາະ. ສຳລັບລູກຄ້າບໍລິສັດຫຼັກຊັບລາວຈີນກໍສາມາດມາຟັງໄດ້ເນາະ ສອບຖາມເພີ່ມເຕີມຈາກໂບຣກເກີຂອງທ່ານເນາະ. ຂ່າວໂຕນີ້ມາຟັງໄດ້ ມື້ນັ້ນສາມາດສົ່ງຄຳສັ່ງຊື້ຂາຍໄດ້ ຫຸ້ນເຮົາຖ້າຊື້ຂາຍຈະແມ່ນມື້ນີ້ເລີຍເນາະ. ຊ່ວງ 9 ໂມງຫາ 11 ໂມງ 15 ເນາະ. ໂອເຄ ແມ່ນຂ່າວທີສອງ. ຂ່າວທີສາມ ມີຄຳຖາມມາວ່າ ປັດຈຸບັນນີ້ຕະຫຼາດທຶນເຮົານີ້ມີຫຸ້ນຈັກໂຕ? ໂຕນີ້ຂໍມາມອບເຄຣດິດໃຫ້ກັບທີມງານບໍລິສັດຫຼັກຊັບລາວຈີນເນາະ ທີ່ວ່າເພິ່ນໄດ້ສ້າງກຣາຟນີ້ມາໃຫ້ເບິ່ງ ເຊິ່ງວ່າເບິ່ງເຂົ້າໃຈງ່າຍເນາະ. ຂ້າພະເຈົ້າສ່ວນຕົວແລ້ວ ເບິ່ງງ່າຍໆ ສັງລວມເອງກໍບໍ່ຈື່ເນາະ. ຈະເວົ້າໃຫ້ຟັງ ປັດຈຸບັນນີ້ເຮົາມີຢູ່ເຈັດບໍລິສັດຫຼັກ ທີ່ວ່າຈົດທະບຽນຢູ່ໃນຕະຫຼາດຫຼັກຊັບ ເຂົາເອີ້ນວ່າເຈັດບໍລິສັດຈົດທະບຽນ ເຊິ່ງແຕ່ລະບໍລິສັດ ກໍຈະມີປີເຂົ້າຈົດທະບຽນແມ່ນແບບນີ້ເລີຍເນາະ. ປີ 2011 ເຂົ້າຈົດທະບຽນມີສອງບໍລິສັດ ກໍຄືທະນາຄານການຄ້າຕ່າງປະເທດລາວ ແລະ ບໍລິສັດຜະລິດໄຟຟ້າລາວມະຫາຊົນ ເຂົ້າວັນທີ 11 ເດືອນ 1 2011. ຖ້າຜູ້ໃດສຶກສາຂໍ້ມູນຢູ່ຕອນນີ້ ຂຽນບົດຂຽນຫຍັງກ່ຽວກັບຕະຫຼາດທຶນ ຕົວເລກຕົວນີ້ເນາະ 11 ເດືອນ 1 2011 ເປັນຕົວເລກທີ່ງາມ ເພິ່ນເລີຍເລືອກມື້ນີ້. ແລ້ວປີ 2013 ແມ່ນລາວເວີນ ຫຼືວ່າໄອເຕັກນີ້ ເຂົ້າວັນທີ 25 ເດືອນ 12 ຮູ້ສຶກວ່າເປັນວັນ ເຂົາເອີ້ນວ່າວັນຄຣິສມາດເນາະ ພໍດີເລີຍ ຈື່ງ່າຍໆເລີຍຕົວນີ້. ແລ້ວປິໂຕລຽມເທຣດດິງລາວມະຫາຊົນນີ້ແມ່ນວັນທີ 9 ເດືອນ 12 2014 ເດືອນ 12 ຄືກັນ. ສຸວັນນີການຄ້າເນາະ ສຸວັນນີເຂົ້າວັນທີ 11 ເດືອນ 12 ສາມບໍລິສັດນີ້ຮູ້ສຶກວ່າເດືອນ 12 ໝົດເລີຍເນາະ. ພູສີກໍ່ສ້າງເນາະ ຂ້າພະເຈົ້າເວົ້າຊື່ຫຍໍ້ໆເອົາເນາະ ຊື່ເຕັມໆມັນຈະແມ່ນມີມະຫາຊົນທາງທ້າຍ ຕົວນີ້ຕ້ອງໄປອ່ານເອງ. ນີ້ແມ່ນການຈື່ຂອງຂ້າພະເຈົ້າສ່ວນຕົວ. ບໍລິສັດພູສີກໍ່ສ້າງ ແລະ ແມ່ນວັນທີ 10 ເດືອນ 10 2017. ຊີມັງລາວແມ່ນວັນທີ 2 ເດືອນ 3 2018 ແລະ ຫຸ້ນໂຕທີແປດຈະແມ່ນວັນທີ ແທນໆ ເມື່ອກີ້ 18 ກັນຍາປີນີ້ເນາະ. ໂອເຄ ຂ່າວສາມຕົວໝົດແລ້ວ ໄລຟ໌ມື້ນີ້ເອົາສ່ຳນີ້ ມື້ໜ້າໄລຟ໌ໃໝ່ ເອົາເລື່ອງໃໝ່ ມີຄຳຖາມໃດຖາມມາເນາະ. ບາຍບາຍ Happy weekend. Good luck. Bye bye.